ນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນ ໄດ້ເຊັນບົດບັນທຶກຊ່ວຍຈຳການຮ່ວມມືໄລຍະປີ 2026 ຫາ 2030 ເພື່ອຮັດແໜ້ນຄວາມສາມັກຄີແບບພິເສດ. ໃນວັນທີ 15 ພຶດສະພາ 2026 ທີ່ຜ່ານມານີ້ ຢູ່ທີ່ນະຄອນໂຮຈິມິນ ໄດ້ມີພິທີລົງນາມໃນບົດບັນທຶກຊ່ວຍຈຳການຮ່ວມມືລະຫວ່າງ ຄະນະກຳມະການປົກຄອງນະຄອນຫຼວງວຽງຈັນ ສປປ ລາວ ແລະ ຄະນະກຳມະການປະຊາຊົນນະຄອນໂຮຈິມິນ ສສ ຫວຽດນາມ ໃນໄລຍະປີ 2026 ຫາ 2030 ຢ່າງເປັນທາງການ. ການລົງນາມໃນຄັ້ງນີ້ຕາງໜ້າໃຫ້ແກ່ຄະນະກຳມະການປົກຄອງນະຄອນຫຼວງວຽງຈັນ ໂດຍສະຫາຍ ໂພຄຳ ໄຊຍະສອນ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຕາງໜ້າໃຫ້ແກ່ຄະນະກຳມະການປະຊາຊົນນະຄອນໂຮຈິມິນ ໂດຍແມ່ນສະຫາຍ ຫງວຽນ ລົກຮຳ ຮອງປະທານຜູ້ປະຈຳການ ໂດຍມີສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ສະຫາຍ ວໍ ວັນມິງ ກຳມະການສູນກາງພັກ, ຮອງເລຂາຄະນະພັກ, ປະທານສະພາປະຊາຊົນນະຄອນໂຮຈິມິນ ເຂົ້າຮ່ວມເປັນສັກຂີພິຍານ. ບົດບັນທຶກສະບັບນີ້ໄດ້ກຳນົດຂົງເຂດການຮ່ວມມືທີ່ສຳຄັນໃນຫຼາຍດ້ານເຊັ່ນ ດ້ານການເມືອງ ແລະ ຕ່າງປະເທດ, ສອງຝ່າຍເຫັນດີຮັກສາການແລກປ່ຽນຄະນະຜູ້ແທນຂັ້ນສູງ ແລະ ຊຸກຍູ້ບັນດາພະແນກການ, ໜ່ວຍງານທ້ອງຖິ່ນໃຫ້ຈັດຕັ້ງການແລກປ່ຽນບົດຮຽນຕົວຈິງ. ພ້ອມກັນນັ້ນ, ຈະຊ່ວຍກັນຮ່ວມຈັດກິດຈະກຳສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດຄົບຮອບ 65 ປີ ແລະ ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມ ຄົບຮອບ 50 ປີ ໃນປີ 2027 ທີ່ຈະມາເຖິງນີ້. ດ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຕຸລາການ, ເພີ່ມທະວີການແລກປ່ຽນຂໍ້ມູນຂ່າວສານໃນຂົງເຂດການຕັດສິນຄະດີ, ການກວດກາສຳນວນຄຳຕັດສິນຂອງສານ ແລະ ອື່ນໆ. ດ້ານເສດຖະກິດ, ສອງຝ່າຍເພີ່ມທະວີສືບຕໍ່ແລກປ່ຽນໃນການແບ່ງປັນຂໍ້ມູນຂ່າວສານ ກ່ຽວກັບໂອກາດໃນການລົງທຶນ ແລະ ແນວທາງນະໂຍບາຍ ເພື່ອດຶງດູດການລົງທຶນຂອງນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິນ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ນັກທຸລະກິດໄດ້ພົບປະຊອກຄູ່ຮ່ວມທຸລະກິດທີ່ເປັນທ່າແຮງໃນຫຼາຍຂົງເຂດ ດ້ວຍການຈັດກອງປະຊຸມສຳມະນາ, ກິດຈະກຳສົ່ງເສີມການຄ້າການທ່ອງທ່ຽວ, ເຜີຍແຜ່ໂຄສະນາຍີ່ຫໍ້ຜະລິດຕະພັນ, ເຊື່ອມຈອດດ້ານການແລກປ່ຽນສິນຄ້າລະຫວ່າງວິສາຫະກິດສອງຝ່າຍ, ໂດຍສະເພາະຂົງເຂດການຄ້າກະສິກຳປຸງແຕ່ງ, ຜະລິດຕະພັນກະສິກຳ, ສົ່ງເສີມການຖ່າຍໂອນເຕັກໂນໂລຊີ, ຊ່ວຍໜູນຜະລິດຕະພັນງານສີມືກະສິກຳຂອງສອງຝ່າຍໃຫ້ສາມາດເຂົ້າເຖິງຕະຫຼາດສິນຄ້າຂອງສອງປະເທດຢ່າງຄ່ອງແຄ້ວ ແລະ ໝັ້ນຄົງ. ນອກຈາກນີ້ຍັງມີການຮ່ວມມືດ້ານການສຶກສາ, ວັດທະນະທຳ, ສັງຄົມ, ສາທາລະນະສຸກ ແລະ ການຮ່ວມມືລະຫວ່າງບັນດາອົງການຈັດຕັ້ງການເມືອງສັງຄົມອີກດ້ວຍ.